ລະດົມຄວາມຄິດເພື່ອແກ້ໄຂບັນຫາສະພາບເສດຖະກິດຂອງຊາດ. ທະນາຄານແຫ່ງ ສປປ ລາວ ຈັດກອງປະຊຸມລະດົມຄວາມຄິດໃນຫົວຂໍ້ ເງິນເຟີ້, ສະພາບ ແລະ ມາດຕະການແກ້ໄຂ ໃນວັນທີ 22 ພຶດສະພາ 2024 ພາຍໃຕ້ການເປັນປະທານຂອງທ່ານ ບຸນເຫຼືອ ສິນໄຊວໍລະວົງ ຜູ້ວ່າການທະນາຄານແຫ່ງ ສປປ ລາວ, ມີຜູ້ຕາງໜ້າຈາກບັນດາກົມພາຍໃນ, ກະຊວງ, ທະນາຄານທຸລະກິດ, ອົງການຈັດຕັ້ງສາກົນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ, ເຊິ່ງການລະດົມແນວຄວາມຄິດຄັ້ງນີ້ ໄດ້ຍົກໃຫ້ເຫັນບັນຫາ ສາເຫດການເກີດສະພາບໄພເງິນເຟີ້ຂອງສາກົນ ແລະ ພາຍໃນ ສປປ ລາວ, ສະພາບແວດລ້ອມ ແລະ ວິທີການແກ້ໄຂ. ທ່ານ ບຸນເຫຼືອ ສິນໄຊວໍລະວົງ ຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ມີຄຳເຫັນວ່າ ເງິນເຟີ້ເປັນບັນຫາທີ່ສົ່ງຜົນກະທົບຕໍ່ເສດຖະກິດ ແລະ ສັງຄົມທົ່ວໂລກໃນໄລຍະຫຼາຍປີຜ່ານມາ, ເຊິ່ງເຮົາໄດ້ເຫັນອັດຕາເງິນເຟີ້ທີ່ເພີ່ມສູງຂຶ້ນແບບກ້າວກະໂດດໃນຫຼາຍປະເທດ, ເຮັດໃຫ້ບັນດາປະເທດທີ່ພັດທະນາແລ້ວດຳເນີນນະໂຍບາຍເງິນຕາແບບຮັດກຸມ, ໂດຍກຳນົດອັດຕາດອກເບ້ຍນະໂຍບາຍໃນລະດັບສູງ ແລະ ຮັກສາໄວ້ດົນນານ. ສະເພາະຢູ່ ສປປ ລາວ ໃນໄລຍະ 2-3 ປີຜ່ານມາ, ອັດຕາເງິນເຟີ້ໄດ້ເພີ່ມສູງຂຶ້ນໃນລະດັບ 41.26% ໃນເດືອນກຸມພາ 2023. ເຖິງແມ່ນວ່າຈະມີທ່າອ່ຽງຫຼຸດລົງ, ແຕ່ກໍຍັງຢູ່ໃນລະດັບສອງຕົວເລກຄື 24.92 ໃນເດືອນເມສາ 2024. ສະພາບດັ່ງກ່າວ ຄາດວ່າຈະແກ່ຍາວໄປຕື່ມຈົນຮອດທ້າຍປີ 2024 ເຊິ່ງຈະເຮັດໃຫ້ເຮົາບໍ່ສາມາດບັນລຸເປົ້າໝາຍອັດຕາເງິນເຟີ້ໃນລະດັບໜຶ່ງຕົວເລກໄດ້. ໂອກາດນີ້, ທ່ານ ບຸນເຫຼືອ ສິນໄຊວໍລະວົງ ໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມ ຈົ່ງຊ່ວຍແລກປ່ຽນ, ປະກອບຄຳຄິດເຫັນເຊິ່ງກັນແລະກັນຢ່າງກົງໄປກົງມາ, ເພື່ອເຮັດໃຫ້ບັນຫາທີ່ຍົກຂຶ້ນມາປຶກສາຫາລືກັນນັ້ນ ມີວິທີທາງອອກທີ່ເໝາະສົມ ແລະ ສາມາດນຳເອົາໄປຈັດຕັ້ງປະຕິບັດໃຫ້ເກີດໝາກຜົນ. ໂດຍສະເພາະແມ່ນສ້າງຄວາມເຂົ້າໃຈຢ່າງຖືກຕ້ອງໃຫ້ແກ່ສັງຄົມ, ມາດຕະການຂອງພາກລັດທີ່ອອກມາແກ້ໄຂ ແລະ ທິດທາງໃນຕໍ່ໜ້າ ເພື່ອຮ່ວມແຮງຮ່ວມໃຈກັນແກ້ໄຂບັນຫາດ້ານເສດຖະກິດຂອງຊາດທີ່ພວມປະສົບຢູ່ໃນປັດຈຸບັນ.